ມື້ນີ້ມາເລາະຕະຫຼາດໂນນແສງຈັນ. ໂນນແສງຈັນມັນມາແຕ່ນາທົ່ມໄປສອດອັນໂນນສະອາດໄປທາງຫ້ວຍເຕີຍນັ້ນເນາະ. ແລ້ວມາເບິ່ງບັນຍາກາດຕະຫຼາດນີ້ເນາະ ແມ່ຄ້າງາມຫຼາຍເດ້. ສາວຫຼ້າເນາະ ສາວຫຼ້າຄົນງາມ. ນີ້ເພິ່ນຂາຍເຄື່ອງແຫ້ງ ແຕ່ກີ້ເພິ່ນກະຂາຍຫຍັງ ຂາຍເສື້ອຜ້າອາພອນຫຼາຍອັນຫຼາຍແນວເນາະ. ໂອ້ຍ ມີຫຼາຍອັນແນວນີ້ ໃຜຢາກໄດ້ອັນຫຍັງ ເອັນເຫຼືອງເນາະ ຊີ້ນແຫ້ງ. ໂອ້ຍ ມາຊື້ນຳເພິ່ນໄດ້ເດີ ມັກງ່າຍ. ໂອ້ຍ ແນວແກມເບຍເດີ ແກມເບຍເດີ ຜູ້ໃດສາຍແກມເບຍເນາະ. ນີ້ຖົງ 25,000 ກີບ ຖອດອອກມາໄດ້ກິນຫຼາຍໆ. ໝ່ຳ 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 ໂອ້ຍ ເວົ້າໄປແລ້ວກິນນ້ຳລາຍເວີຍ. ນີ້ຂອງແກມເບຍ. ອັນນີ້ກໍແມ່ຄ້າງາມເດີ ຕະຫຼາດໂນນແສງຈັນ ແມ່ຄ້າງາມເດ້ ເອີ້ນວ່າຮ້ານດຽວກັນ. ອັນນີ້ມັນໜັງໝູເບາະ. ແມ່ຄ້າຂາຍໜໍ່ກັບຜູ້ງາມເດ້ນີ້ ຍິ້ມງາມໆ. ເດີໆ ເບິ່ງອັນ ພໍ່ຄ້າກໍຫຼໍ່ເນາະ ໜ້າໃສ ບໍ່ມີສິວບໍ່ມີຝ້າເດ້. ນີ້ໆ ມີແຕ່ຄົນໜ້າຕາດີໃນຕະຫຼາດນີ້ນະ. ອັນນີ້ຂາຍຂ່າກັນຍັງງາມ ເຫັນບໍ່ເນາະ. ນີ້ມາເບິ່ງແມ່ຄ້ານີ້ເດ້ ແມ່ຄ້າຂາຍອັນເຂົ້າປຽກລູກຊີ້ນກໍງາມເດ້. ໂອ້ຍ ລູກເພິ່ນກໍຫຼໍ່ ໜ້າຕາດີເນາະ. ຂະໜົມເປັນຕາແຊບເລີຍເນາະ.